າະວ່າມັນເປັນທີ່ແບບ ມັນ ເອົາແຕ່ຕາງພຣວມປານໃດ ເນາະ ເຮົາເບິ່ງເຮົາຍັງ ຄືເຂົາເອົາເຕົາດັງ ແມ່ນເບິດ ນະ ເຕົາເນືອງດັງ ກອງເນືອງ ວ່າມັນສົ່ງທາງວ່າເຮົາຢູ່ມື້ສອງມື້ເນາະ ເຮົາຢູ່ຕະຫຼອດເດ້ ການຊື້ຂາຍນີ້ເຮົາໃຈເຢັນສຸດນີ້ດີເລີຍ ແມ່ນ ແນວໃດແນວຢາກັບລຸງມື້ນັ້ນເພິ່ນຈັກໃຫ້ຈັກແນວໃດ ອັດຕະທັດໂພດເນາະ ມັນສະລັອກແຊັກໆ ແລ້ວກໍແບບວ່າມັນ ຢ້ານມັນມີບັນຫາໃນພາຍພາກໜ້ານະ ເພາະວ່າໜຶ່ງມາກໍຄືເຫັນນີ້ແຫຼະເນາະ ຂຶ້ນມາດີໆ ແລ້ວບັດມີຫ້ອງນ້ຳ ເຈົ້າຂອງຜູ້ໜຶ່ງມາຢູ່ນຳອີກນະ ມັນເປັນຄົນໃກ້ເຮືອນຄຽງເນາະ ບາງເທື່ອນີ້ເພິ່ນອາດຈະບໍ່ພໍໃຈນີ້ນະ ເພາະວ່າທາງອາຈຽງນີ້ອາດຈະຮູ້ເນາະ ໂດຍ ນີ້ກະ ເພາະວ່າເຫັນເພິ່ນປາກົດແລ້ວກີ້ນີ້ພີ່ນ້ອງເອີຍ ປາກົດການໜຶ່ງມາບັດຢ້ານເມຍລູກ ເທື່ອອະນາຄົດນີ້ລາວບໍ່ຢູ່ຊີ້ ລູກເມຍຢູ່ຊີ້ເນາະ ມັນອັນຕະລາຍ ທີ່ນີ້ຍອມຮັບວ່າງາມ. ເອົາ ບັດນີ້ພີ່ນ້ອງເນາະ ໄລ່ວັນເວລາທີ່ເຮົານັດໝາຍຈະໄປເບິ່ງທີ່ດິນທີ່ທາງ ນັດທັງເຈົ້າຂອງຜູ້ຊິຂາຍ ແລະກະທັງຜູ້ຊິຮັບເບິ່ງແຍງນຳກັນຫັ້ນແຫຼະ ບັດນີ້ພີ່ນ້ອງເນາະ. ຜູ້ ຕໍ່ເຕີມເນາະ ມຸງເສັດໄປຂ້າງໜຶ່ງແລ້ວນີ້. ໂອ້ຍ ໄປໆ ລະ ພໍກ່ອນກໍໄດ້ ບັດນີ້ໄປ ເຮົາໄປວຽກຕົງນັ້ນກ່ອນ. ໂອ້ ບໍ່ໄດ້ຢຸດເດ້ບໍ່ນີ້ນະ. ໂອ້ຍເນາະ ຜູ້ພີ່ນ້ອງເອີຍ ເອົາເນາະ ໂດຍ ເອົາ ບັດນີ້ທາງພໍ່ລຸງລາວເມືອເຮືອນແລ້ວບໍ່? ຈັກແຫຼະ ກັບອັນທາງ ເອົາລູກເຕົ້າລາວຫັ້ນກໍໄດ້ ຄັນວ່າທາງພໍ່ລຸງລາວຍັງບໍ່ຊ່ວງກໍ ເພາະວ່າລາວຢືນຢັນວ່າລາວຊິຂາຍຢູ່ເດ້ ແຕ່ວ່າເອົາລູກເຕົ້າລາວມາຢືນຢັນ ແລ້ວກໍພູດຄຸຍລາຄານຳກັນ ແລ້ວກໍຝັງຫຼັກຈຸດນັ້ນຈຸດນີ້ຫັ້ນແຫຼະເນາະ. ຢູ່ເຮືອນຢູ່ລະວ່າບໍ່? ຢູ່ ໄປຊະເຮົາພຸ້ນລະ ໄປທີ່ດິນໝ່ອງໃໝ່ພຸ້ນລະ ຖືອັນນີ້ໄປນຳ. ນ້ອງຫ້າງເລີຍຊະ ລາວເປັນໄດ້ໄຂ້ແລ້ວບໍ່ເມຍເຈົ້າ? ເຈັບ ຍັງເຈັບຢູ່. ໄປຊະເນາະ ໄປພຸ້ນລະ ໄປເບິ່ງນຳກັນ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ຈັ່ງໃດກໍຈະແຈ້ງນຳກັນເດີພີ່ນ້ອງເດີເນາະ ເລື່ອງລາວສຳລັບທາງທີ່ດິນທີ່ທາງ ວ່າຊິກວ້າງຍາວສ່ຳໃດເນາະ ເບິ່ງນຳກັນນີ້ແຫຼະພີ່ນ້ອງເອີຍ. ລາຄົງລາຄາ ກໍຄືເຮົາເຫັນກັນນີ້ແຫຼະພີ່ນ້ອງ ຢູ່ທາງ ລິມທາງເນາະ. ເຮົາກໍນັດໝາຍທາງທີມງານ ຫຼາຍຜູ້ຫຼາຍຄົນມາເບິ່ງນຳກັນນີ້ແຫຼະພີ່ນ້ອງ ກ່ອນຈະຊື້ ກ່ອນຈະລົງມືເນາະ. ໄປ ດຽວໃຫ້ທາງອາຈຽງໄປນຳທາງເຈົ້າຂອງຂາຍກ່ອນເນາະ ເອົາທັງລູກເຕົ້າລາວຫັ້ນກໍໄດ້ພີ່ນ້ອງ ເພາະວ່າລູກລາວນີ້ຢືນຢັນເນາະ. ທາງພໍ່ຕູ້ນີ້ຢ້ານເມົາແລ້ວນີ້ເນາະ. ໄປເຮົາ ໄປພຸ້ນລະ ໄປ ໄປເອີ້ນອ້າຍເພິ່ນລະໄປ. ເອົາ ຈຸດນີ້ແຫຼະພີ່ນ້ອງເອີຍເນາະ ເບິ່ງນຳກັນ. ໃສ ນີ້ບໍ່ ຜູ້ນີ້ບໍ່? ອໍ ໂດຍ ສະບາຍດີອ້າຍເດີ. ສະບາຍດີ. ເອົາ ຢາກໃຫ້ທາງອ້າຍເດ້ ອັນ ຊິໄປໃສກ່ອນນີ້ນະ? ໄປເຮັດມອງ ໄປຕັດ. ໂອ້ ໂດຍ ເກືອບບໍ່ທັນນີ້ນີ້ເນາະ. ເອົາ ພໍດີວ່າຢາກໃຫ້ທາງອ້າຍແຫຼະ ວ່າຜູ້ໃຫຍ່ແດ່ວ່າຊິຂາຍທີ່ ແລ້ວກະໄປເລາະເບິ່ງວ່າມັນຈຸດໃດມຸມໃດເຈໃດ ກວ້າງຍາວສ່ຳໃດ ແລ້ວເອົາຫຼັງ ຝັງຫຼັກໄວ້ ແລ້ວກະພ້ອມແຈ້ງລາຄາ. ກະຍາກ ຄາແລະ ຄາແລະ. ອັນທາງພໍ່ຕູ້ເດ້ ລາວຢູ່ໃສຊັ້ນ? ລາວເມົາແລ້ວ ເມົາແລ້ວ. ຫາກຢ່າຫຼອກ ລາວຢືນຢັນແລ້ວເນາະ ພໍ່ຕູ້ລາວວ່າຊິ ລູກຊາຍລາວບໍ່? ອັນນີ້ລູກຊາຍ. ລູກຊາຍ. ໂອເຄ ກັບອີກຄົນໜຶ່ງນະກະ ຕົກລົງໂອເຄກັນແລ້ວລາວວ່າ. ແມ່ນ. ໂອ້ ໄປຊະ ເຮົາອັນ ຕຽມຫຼັກຕຽມຫຍັງແລ້ວ ຝັງຫຼັກຖານໄວ້ເນາະ ແລ້ວກະຈັ່ງອັນນີ້ ສຸດມຸມໃດເຈໃດ ເບິ່ງນຳກັນອີກເທື່ອໜຶ່ງ. ເອົາ ຕົວໃນຫັ້ນລູກເອີຍ. ໃສ ໃສອ້າຍ? ໄປພຸ້ນ ຊິເຕະລະ ຄືວ່າລາວວ່າໂຄ້ງຮອດພີ້ບໍ່? ແມ່ນແລ້ວ. ຍ່າງມາພີ້ລະ ຍ່າງມາຕາມອ້າຍລາວພີ້ລະ. ຫາທາງລົດພຸ້ນ. ຈະດຶງໄປຮອດປະມານເຮືອນນີ້ບໍ່? ເສົາເຮືອນນີ້ບໍ່ອ້າຍ? ແມ່ນ ເລກຂາດນີ້ແລ້ວ. ໂດຍ ສະບາຍດີ. ຂໍອະນຸຍາດເດີ. ໂດຍ. ເມຍບໍ່ໄດ້ມານຳເນາະ? ໂດຍ. ເອົາໃສເກາະ ໝ່ອງໃດ ປະມານໃດ? ນະ ດອກນີ້ ຕົວນີ້ເຍະນີ້. ປະຕູລາວເມົາ ພີ່ນ້ອງ. ເຈົ້າຂອງທາງລູກຊາຍ. ອໍ ລູກຊາຍ ຂຶ້ນຊຸດນຳຜູ້ນີ້ຫັ້ນນະ ວ່າທາງປະຕູລາວຈັ່ງໃດລາວກໍຂາຍຢູ່ແລ້ວນະ ລາວເວົ້າ. ນີ້ກໍພໍມັນດີແລ້ວ. ໄປ ເຮົາຍ່າງມາພີ້ລະ. ອັນເຮືອນຫຼັງນີ້ໄປນີ້ເນາະ. ຈາກມານີ້ເນາະອ້າຍເນາະ ດຶງໄປນີ້ເນາະ. ແມ່ນແລ້ວ. ມື້ນີ້ສຸດທາງເລີຍເນາະ. ແມ່ນ. ສຸດທາງກວມ ທາງສານນີ້ເຮົາແມ່ນກວມໄປເລີຍເດ້ເນາະ. ແມ່ນ. ອັນກ່ຽວມາເສົາດິນນີ້ບໍ່? ແມ່ນ. ແມ່ນ. ຈະຮອດອັນມຸງອັນເຮືອນອັນນັ້ນບໍ່? ແມ່ນ. ອັນວ່າຊິກໍ່ດິນບລັອກໄວ້ຫັ້ນບໍ່? ອັນນັ້ນຫ້ອງນ້ຳບໍ່ນັ້ນນະ? ຫ້ອງນ້ຳ. ໂອ້ ອັນນັ້ນກໍຂາຍໄດ້ຄືກັນບໍ່? ຫ້ອງນ້ຳກວມເລີຍບໍ່? ຫຼືວ່າ ຫ້ອງນ້ຳລະ ຫ້ອງນ້ຳແນວ ຫ້ອງນ້ຳໃຜອັນນັ້ນນະ? ປະແກງລະ ຕາງ ຕາງອັນ ບໍ່ ຄັນວ່າກວມເບິດເລີຍນະ ຄັກຢູ່ເນາະ ວ່າຊັ້ນເນາະ. ເພາະວ່າມັນກໍຊິໄດ້ເຮັດຫ້ອງນ້ຳໃຫ້ນ້ອງເພິ່ນເລີຍ. ແມ່ນ. ລອງຄຸຍນັ້ນກໍ ເຮົາກໍກວມເອົາເລີຍ ລົດເປັນຫຍັງ ນັ້ນກໍຖາມລາຄາ. ອັນນັ້ນມັນຫ້ອງນ້ຳຜູ້ນັ້ນ ຫ້ອງນ້ຳເພິ່ນນັ້ນ. ອໍ ຂອງເຈົ້ານັ້ນບໍ່? ໂດຍ. ໂອ້ ເຊັກແບບໜຶ່ງແລ້ວບາດນີ້ເນາະ. ແມ່ນ ມັນຊິເປັນປາຍສ່ຽວໝ່ອງອັນຈາກຫ້ອງຕົວນັ້ນ. ແລ້ວກໍເວົ້າແລ້ວກໍພາກທາງເບິ່ງນີ້ກໍໄດ້ ເຮັດໄດ້. ຊັກຫຍັບມາພີ້ອີກບໍ່? ແມ່ນ ເຮັດໄດ້ ມັນຍາກໄປຫ້ອງນ້ຳ ມັນຢ້ານຍາກ. ແມ່ນແຫຼະ ຍາກຫ້ອງນ້ຳ. ອັນນີ້ມານີ້ ອັນນີ້ນີ້ຫຼັກໄຟຟ້າເດ້ນີ້ ລົງມາພີ້ແມ່ນທາງຫຼວງເດ້ນີ້. ແມ່ນແຫຼະ ອັນນັ້ນເພິ່ນບໍ່ໄດ້ຮອດພຸ້ນຢູ່ແລ້ວ. ບໍ່ຮອດ ປັດຈຸບັນ. ເພາະວ່າມັນເປັນທາງຫຼວງເດ້ອ້າຍເອີຍ ອັນນີ້ອະນາຄົດທາງໜ້ານີ້ເພິ່ນຈຶ່ງ ນາຍກະແຕະລັດ ຈັກເສົາໄຟຟ້ານີ້ ເຄື່ອງນີ້ຄືທາງຫຼວງເບິດເລີຍ ຂອງລັດເບິດ. ເພາະວ່າຂອງລັດເບິດໄດ໋ ມີແຕ່ວ່າເຮົາດຶງຈາກຫຼັກນີ້ຂຶ້ນມານີ້ໄດ້ແຕ່ຊ່ຳນີ້ ມານີ້ຫັ້ນນະ ແຕ່ວ່າມັນກໍເປັນໜ້າຂອງເຮືອນລາວຄືເກົ່າຫັ້ນແຫຼະ ແຕ່ວ່າເວົ້າເຖິງອະນາຄົດຫັ້ນນະ. ແມ່ນ. ໂອ້ ເພິ່ນອັນນັ້ນມັນແບບ ນີ້ກໍຍັງຊິຍ້າຍນະ ເຮືອນນີ້ ເຮືອນນີ້ຊິຍ້າຍບໍ່? ເຮືອນນີ້ກໍຍ້າຍ ມ້າງອອກແລ້ວ ກໍເລີຍບໍ່ໃຫ້ນ້ອງ. ແມ່ນ ຕ້ອງມ້າງຢູ່ແລ້ວອັນນີ້ເນາະ ມ້າງອອກ. ຢູ່ກັບກຸ່ມໂຈນ ເຂົາຈະໂຈນດີໆນະເດີ. ອັນນີ້ເພິ່ນໄດ້ເຮືອນເຄີຍອາຍະຢູ່ຕາມເຄີຍ ວ່າມັນແຫຼະບໍ່ ແນວດັງນີ້ລະປາຍເບິ່ງ ຈຸດສະຫຼຸບແລ້ວນີ້ ເຮົາຊິເອົາຂຶ້ນໄປພຸ້ນບໍ່ ຫຼືວ່າຈາກຫຼັກຫ້ອງບໍ່ ຫຼືວ່າແບບໃດນີ້ ງົງເດ້ ມັນໄປແບບໃດນີ້ ທີ່ດິນນະ. ໄປລະໄປ ຍ່າງໄປເບິ່ງ ເອົາສຽມກໍໄດ້ນະນີ້ ວັດ ເອົາຜັງຫຼັກໄວ້ໃຫ້ໄປ. ເອົາ ໄດ້ເວຣນີ້ແມ່ນ ນີ້ບໍ່? ໃຊ່ນີ້ບໍ່? ໃຊ່ນີ້. ເອົາ ເອົາປະມານນີ້ເນາະ ເດີ ມັນຊື່ບໍ່? ໃສ່ເສົາເຮືອນນີ້ບໍ່? ແມ່ນ ໃສ່ເສົາເຮືອນເລີຍ. ອໍ ໄດ້ນະບໍ່ບຸນເນາະ ນີ້ແຫຼະເນາະ ບໍ່ ຕົງ ໃຫ້ມັນຫ່າງ ໃຫ້ມັນຕິດກັນເລີຍບໍ່ ຫຼືວ່າຢາກໃຫ້ມັນ ຫ່າງ ບັດຍັງຊິຍ້າຍອີກ. ບໍ່ ເຮືອນນີ້ຍິນພໍ່ຕູ້ລາວວ່າຊິຍ້າຍໄປພຸ້ນອີກຢູ່ເດ້ ລາວວ່ານະ ຊິເຮັດໃໝ່ຢູ່ລາວວ່າ. ໂອເຄ ເຮືອນມັນດົນ ແລ້ວ ເອົາຊ່ຳຕິດກັບເສົາ ປັກຫຼັກ. ຍັງຊິມ້າງອອກ ບັດ ອໍ ນີ້ເບິ່ງຊື່ໆເນາະ ນິ້ງເຂດວ່າ ນິ້ງເຂດຊື່ໆ ຊື່ໆນະ ບໍ່ໄດ້ວ່າຝັງດອກ ຢູ່ນຳກັນນີ້ແຫຼະ ເປັນແຜ່ນດິນດຽວກັນ. ເດີ່ນບ້ານ ເດີ່ນບ້ານ ເດີ່ນຊຸມນຸມ. ບັດນີ້ມາມຸມນີ້ ບັດນີ້ຕັດໄປທາງໃດອ້າຍ? ຕັດໄປຂ້າງຫ້ອງນ້ຳນີ້ບໍ່ ຫຼືວ່າສຽວໄປທາງກົກພີ້? ຕັດຊື່ນີ້ເລີຍ. ຮະ? ຕັດໄປນີ້ບໍ່? ຕັດເລີຍ ຕັດຊື່ເລີຍ ສະບາຍແທ້ກັນ. ເອົ້າ ມັນຊິບໍ່ ເວລາຫ້ອງນ້ຳເພິ່ນມັນຊິບໍ່ອັນນັ້ນບໍ່ຊະ? ຫ້ອງນ້ຳນີ້ ຫ້ອງນ້ຳມັນກໍຈະຈັກກັນ. ຢ້ານວ່າເວລາເພິ່ນຍ່າງອອກຍ່າງເຂົ້າເນາະ ໂຕນີ້ມັນກໍຍັງມີບັນຫາຢູ່ເດ້ ໂຕນີ້ກໍ ເຫຍື່ອຄືເຫຍື່ອຕາງ. ຕາງ ປະຕູກໍເມົາແລ້ວ ຈະເຮັດໄດ້ ຄາເຂົາມັນເມົາຫັ້ນເນາະ. ສະມັງເນາະ. ກໍມັນກໍຄ້າຍໆແບບວ່າຢູ່ທີ່ ກໍທີ່ຊອກຫຼີກຢູ່ພີ່ນ້ອງເນາະ. ກໍນີ້ແຫຼະ ເວົ້າງ່າຍໆກໍປະມານ 5-6 ເມັດໜຶ່ງເນາະ ຄວາມກວ້າງເນາະ. ນີ້ແຫຼະນີ້ ຈາກຫຼັກມາເສົາເຮືອນນີ້ແຫຼະ ຍັງ ຫຼືວ່າ 7 ແມັດຊະ ເຕັມທີ່. 7 ແມັດ 8 ແມັດນີ້ແຫຼະ. ຄັນເພິ່ນນັ້ນສະບາຍ ເວົ້າປະຕູ ພໍເວົ້າກໍ ຍັງບໍ່ສຸດອີກເນາະ. ມັນເມົາເຫຼົ້ານີ້ນັ້ນແຫຼະ. ມັນເວົ້າທີບໆ ບັດນີ້ ຈັກພະຍາ ມັນເມົາເຫຼົ້າ. ອັນນັ້ນກໍເຮືອນເພິ່ນຄືກັນບໍ່? ເຮືອນອັນເຈົ້າຂອງຫ້ອງນ້ຳນີ້. ບໍ່ຍາກດອກ ມາຢູ່ແບບນີ້ເນາະ. ເຮືອນມັນມ້າງເອົາຫ້ອງນ້ຳມັນຍາກ. ພໍກັນເຮັດຊື່ນະ ເພິ່ນເວົ້າງ່າຍໆ ເປັນພີ່ນ້ອງດຽວກັນເບິດນັ້ນແຫຼະ ຕະກີ້ເນາະ. ເປັນພີ່ນ້ອງ ເພິ່ນກໍເລີຍມາຂໍເຮັດຫ້ອງນ້ຳດິນຢູ່ນີ້. ແມ່ນ ປະມານນີ້ບໍ່? ເຮັດຮົ້ວເຮັດຫຍັງມັນຊິບໍ່ຜິດບໍ່ຫຍັງກັນບໍ່ຊະ? ບໍ່ຜິດດອກ ບໍ່ໄດ້. ໃຫ້ເສຍໝູ່ໂລດ ບັດນີ້ຂ້າມປະຕູກູ ບໍ່ໃຫ້ເສຍພໍ່ອີກ. ໄປພະນັກງານໃຫ້ກໍເຮົາແຕ່ຕາໂຣນ. ກຳລັງຈະ ເນາະ ເມື່ອຍໄປ ເມື່ອຍໄປ ເນາະ ລີຄາໃນກິເປະ ເພິ່ນເຈາະຕະໜາ ເບິ່ງເດີ ຢຽບລະເບີດເດີ. ກະ ກະ ຢຽບລະເບີດ ລະເບີດຕາຍຊ້ຳ. ໄປລະເອົາພະວຽດຮູບ ເກີເຕົາເລີຍເຈີ ຕະແມ່ຕະເກນະ ກະ ຄືນີ້ສະທ່ອງເຖີກະລຸງໄກ່ ເພາະມັນເປັນທີ່ແບບ ມັນ ເອົາຕະຕາງພວມປານໃດ ເນາະ ເຮົາເບິ່ງເຮົາຍັງ ຄືນີ້ເຂົາເອົາເຕົາດ່າງ ເນຍນະ ນະ ແລ້ວເຕົາເນື່ອງດັງກອງເນື່ອງ ແລ້ວກໍຕ້ອງສົ່ງທາງໃຫ້ໝູ່ ສົ່ງທາງໃຫ້ໝູ່ທ່ຽວນີ້ແຫຼະ ນະ ໃຫ້ເຈະກະແຕະໃນຄານາ ຄານາເປະບໍ່ກຳເກະ ຄ້າຍໆແບບວ່າສ່ຽວ ສ່ຽວເດີນຊື່ ດຽວຊິເຮົາເບິ່ງ ເບິ່ງທີ່ໃໝ່ອີກກ່ອນບໍ່ ເນາະ ລອງເບິ່ງກ່ອນ ໃຫ້ອັນປະຕູເພິ່ນຊ່ວງມົງຊ່ວງເມົາກ່ອນ ແມ່ນ ຊ່ວງເມົາມື້ນີ້ເວົ້າບໍ່ໄດ້ ນ້ຳມັນນັ້ນກໍມັນ ແຄບແດ່ ເພາະວ່າມັນທາງທ່ຽວນີ້ເນາະ ຄັນວ່າເຮົາຊື້ນີ້ ເຮົາປິດນີ້ ຢ້ານວ່າມັນມີບັນຫາກັນອີກນີ້ ເຈົ້າຊິທ່ຽວໃສອີກບັດນີ້ ອັນນີ້ຈະເປັນ ນ້ອຍເນາະ ແມ່ນ ມັນກໍບໍ່ໄດ້ ຖາມວ່າມັນກໍບໍ່ໄດ້ກວ້າງປານໃດເດ້ ແຄບມານີ້ແຫຼະ ມັນເມົາອັນ ພໍມັນຍາກ ແລ້ວກໍພໍເມົາອັນ ມັນຈັກມັນເວົ້າໄດ້ກັບເພິ່ນນັ້ນນະ ໂອ້ ຈັ່ງໃດກໍເວົ້າກັນນັ້ນ ກໍມີແຕ່ທາງອ້າຍກໍບອກທາງຊຸມພໍ່ເພິ່ນເດີ ເຈົ້າ ພວກເຮົາກໍບໍ່ໄດ້ວ່າຊິຕົກລົງວ່າຊິເອົາ ແມ່ນໆ ແຄ່ຢາກຖາມເບິ່ງກ່ອນໄດ໋ ເບິ່ງທີ່ເບິ່ງທາງນີ້ແຫຼະ ມັນເໝາະສົມບໍ່ ເພາະວ່າເຮົາຢາກ ມັນຖືກຕ້ອງກັນບໍ່ນະ ໜຶ່ງມານີ້ ມາພີ້ລະ ມາຢືນພີ້ ເຮົາຕ້ອງ ເຮົາເວົ້າເພື່ອອະນາຄົດເນາະ ແມ່ນ ເຮົາເອົາຄົນມາຢູ່ນີ້ແຫຼະ ຄົນໃກ້ຄຽງຈະຕ້ອງຖືກຕ້ອງຕອງກັນໄດ໋ ແລ້ວກະໜຶ່ງມານີ້ເຮັດຮົ້ວເຮັດຫຍັງນີ້ຜິດ ລາງເທື່ອຜິດຖຽງກັນນີ້ ມັນຢູ່ນຳກັນຍາກ ມັນຊິໄດ້ໜີອີກໄດ໋ ເພາະນັ້ນຢາກໃຫ້ມັນ ໃຫ້ມັນເປັນກຳມະສິດຂອງລາວ ຖາວອນ ເຮັດຫຍັງກໍນັ້ນແຫຼະ ເບິ່ງຄຳນຶງຫັ້ນແຫຼະເນາະ ຜູ້ເຈົ້າແມ່ເພິ່ນມອບໃຫ້ເຮົາກໍຢາກໃຫ້ມັນຖືກມັນຕ້ອງຫັ້ນແຫຼະ ຊັ້ນໃດຊິວ່າເຮັດບຸນໄດ້ບາບຄ່ອຍ ເບິ່ງ ນະ ກໍຍ່າງຢູ່ນະ ເຕະກິນຫ້ອງນ້ຳ ບໍ່ ຄັນວ່ານີ້ຫ້ອງນ້ຳນີ້ ຄັນບໍ່ມີນີ້ໄຄຢູ່ເນາະ ເຮົາຫ້ອງນ້ຳຕັດອອກໄປເລີຍ ດຶງຈາກເທິງພຸ້ນນັ້ນ ດຶງໄປພຸ້ນ ມັນກໍຊິງ່າຍເນາະ ນັ້ນກໍມັນປຶກສາໃຫ້ມັນຊ່ວງເມົາກ່ອນ ຫ້ອງນ້ຳໄປເລີຍເນາະ ແມ່ນ ເມືອຮອດພຸ້ນໄປເລີຍ ມັນຄ້າຍໆຄືໂຕແອວຫັ້ນນະ ດຶງມານີ້ແອວ ວ່າຈະໄປປິດນີ້ ບາດຫ້ອງນ້ຳເຂົາເຈົ້ານີ້ຕ້ອງເຂົ້າອີກເດ້ ບາດນີ້ ເຮົາຕ້ອງແຫວ່ງນີ້ມັນພໍດີ ມັນກໍຊິຊົງຊິມີບັນຫານະ ຕາມບໍ່ສຽງເບິ່ງນີ້ ແກ້ວປະຕະຊິບໍ່ ແລ້ວເຮົາ ແຕ່ກ່ອນຈັ່ງກີ້ເລີຍ ຢ້ານຊຸມ ກໍແຕ່ໄປ ນີ້ແຫຼະ ຢ້ານຢູ່ບໍ່ໄດ້ນີ້ແຫຼະເນາະ ຕັ້ງເທື່ອມີບັນຫາຫຍັງຂຶ້ນມາ. ໄປລັກກະແຕະຊິກີ້ ມັນຕະປານໃນຫ້ອງນ້ຳ. ເພື່ອຊົງໂຍນອັນນັ້ນ ຊົງໂຍນ ເຕະໆ ກໍຊົງໂຍນຕໍ່ເອັດເລີຍ. ພ້ອມກັນຖ່າຍຫ້ອງນ້ຳ ພ້ອມກັນໄປຖ່າຍ ພ້ອມກັນໄປອາບນ້ຳ ເພິ່ນເວົ້ານະ ເຕັດຕິດອັນນີ້. ອໍ ແນວນັ້ນ ລວມກັນນະ. ໃຜ ເຮັດຕົວທາງປະຕູນີ້ແນ່ ແບບຫ້ອງນ້ຳນີ້ ມາປຸກໃສ່ນີ້ນະ ກໍໃຊ້ນຳກັນເນາະ ແຕ່ວ່າເປັນດິນພໍ່ຕູ້ນີ້ ແຕ່ວ່າອະນາຄົດບັດມາແບ່ງຂາຍ ມັນຢາກຕິດຫ້ອງນ້ຳນີ້ ມັນຊິຍາກໄດ໋ບາດນີ້. ແລະເຮົາກໍໃຈເຢັນກ່ອນເນາະ ລອງເບິ່ງອີກກ່ອນແຫຼະຊະ ອັນນີ້ເນາະ ປຶກສາກັນ ປຶກສາກັນອີກກ່ອນພີ່ນ້ອງ. ມັນຕ້ອງກັນ ມັນຄຸຍລາຍລະອຽດກັນເອງກ່ອນງ່າຍເນາະ. ພິຈາລະນາເບິ່ງອີກກ່ອນ. ແມ່ນ ອັນນີ້ແຫຼະ ບໍ່ ຈັ່ງຫຼາຍຄູ່ຫຼາຍຄົນ ຈັ່ງວ່າເບິ່ງຊ່ອຍກັນ ຈັ່ງວ່າມັນແມ່ນວ່າເຮົາຢູ່ມື້ສອງມື້ເນາະ ເຮົາຢູ່ຕະຫຼອດເດ້. ການຊື້ຂາຍນີ້ເຮົາໃຈເຢັນສຸດນີ້ດີເລີຍ. ແມ່ນ ແນວໃດແນວຢາກັບລຸງອັນນັ້ນ ເພິ່ນຈັກໃຫ້ຈັກແນວໃດ ໄປຕິດຫ້ອງນ້ຳຢູ່ພີ້ ໄປເຮັດຫ້ອງນ້ຳ ຢ້ານວ່າເພິ່ນເວົ້າພ້ອມກັນໃຊ້ພໍ່ເອີຍກໍມີ ເພິ່ນຊ່ວງເລົ່າຈັກ ພີ່ນ້ອງເນາະ ມີແຕ່ເຫັນທາງຊ່ອງຂອງບ່າວບຸນກໍຄືວ່າມີເພິ່ນຈະຂາຍຢູ່ບໍ່ທາງພຸ້ນ? ແມ່ນ ທາງໂຮງຮຽນນະມີ ແຕ່ວ່າຊິ ແຕ່ກໍຊິບໍ່ແມ່ນລາຄານີ້ເນາະ. ຂອງບ່າວນ້ອຍເພິ່ນນັ້ນແຫຼະ ລາວກໍຊິຂາຍ ແຕ່ບໍ່ວ່າຂາຍເທົ່າໃດ. ເອົາຊະເນາະ ດຽວຈັ່ງຫາແນວທາງອີກເທື່ອໜຶ່ງ ເພາະວ່າຕົວນີ້ກໍເຮົາ ມັນຢ່າງນີ້ແຫຼະພີ່ນ້ອງເອີຍເນາະ. ດຽວຖ້າຈະລົມກັບພໍ່ເພິ່ນອີກເນາະ ໃຫ້ເພິ່ນນັ້ນກ່ອນ ພີ່ນ້ອງເອີຍ ໃຫ້ເພິ່ນນັ້ນ ຊ່ວງອີ່ຫຍັງຄັກແນ່ກ່ອນ ລົມກັນຈັ່ງວ່າກັນອີກເດີອ້າຍເດີເນາະ. ຂອບໃຈຫຼາຍໆເດີເນາະ. ເຮືອນເຈົ້າຢູ່ໃສອ້າຍ? ນີ້ບໍ່? ນີ້ເດ້ ເຮືອນລາວຫຼັງນີ້ແຫຼະ. ອັນນີ້ກໍເຮືອນພໍ່ຕູ້ຄືກັນເນາະ. ອັນນີ້ແມ່ນເຮືອນປູກເຮືອນເຂົ້ານີ້ບໍ່? ແມ່ນເຮືອນພໍ່ ເລີອອກ ຕ່າງແຕ່ພໍ່ນະ. ໂດຍ ອັນຜູ້ຊາຍອັນນີ້ນະ ນ້ອງເຈົ້າບໍ່? ອັນນີ້ ຢູ່ໃນເຮືອນ. ນ້ອງ. ເອົາຊະເນາະ ມີແຕ່ວ່າເຮົາໄປ ດຽວເຮົາໄປໂອ້ລົມຄຸຍກັນຢູ່ກະຕູບນ້ອຍລິມທາງອີກກ່ອນ. ໄປເບິ່ງ ໄປບອກລາຍລະອຽດກັບນ້ອງເພິ່ນເພີ່ມເຕີມອີກ ເນາະ. ດຽວຈັ່ງວ່າກັນ ໃຈເຢັນໆກ່ອນເນາະຫຼ້າເນາະ. ມາ ເອົາ ມີແຕ່ວ່າຂອບໃຈຫຼາຍໆເດີອ້າຍເດີ. ໄດ້ເດີເນາະ ສະບາຍດີ. ໂດຍ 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 ໂດຍ. ເບິ່ງກ່ອນ ພິຈາລະນາເບິ່ງກ່ອນເນາະ ເປັນສິ່ງແຊດກ່ອນ. ແມ່ນ ໄປ ດຽວເຮົາໄປໂອ້ລົມ ແລ້ວກະພູດຄຸຍແຈ້ງພີ່ນ້ອງນຳກັນຢູ່ກະຕູບນ້ອຍລິມສະນຳກັນອີກເນາະ. ດຽວຕັດໄປພຸ້ນກ່ອນເນາະ. ມາຮອດຢູ່ກະຕູບນ້ອຍລິມສະນີ້ແຫຼະ ເອົາໄວ້ຊົ່ວຄາວກ່ອນ ເພາະວ່າສາມໄດ້ທີ່ດິນໃໝ່. ໂດຍ ໃຫ້ລາວນອນຢູ່ນີ້ກ່ອນຫັ້ນແຫຼະ ເພາະວ່າຄືເຮົາເຫັນນຳກັນແລ້ວກະຮູ້ສຶກວ່າອາດຈະບໍ່ໂອເຄປານໃດບາດນີ້. ຊະ ບ່າວຈັນນີ້ເວົ້າຕົງໆເລີຍແຫຼະພີ່ນ້ອງ ເນາະ. ໄປ ຂຶ້ນດຽວນັ່ງມາ ມານັ່ງນຳກັນເວລາເຮົາ. ໂອ້ຍເນາະ ພີ່ນ້ອງເອີຍ ດຽວຊິຖາມເລື່ອງລາວ ແລ້ວກະທາງນ້ອງເພິ່ນນຳ ແລ້ວກະໃຫ້ນ້ອງເພິ່ນອະທິບາຍ ແລ້ວກະແຈ້ງພີ່ແຈ້ງນ້ອງນຳກັນເດີຫັ້ນແຫຼະ. ເພາະວ່າເຮົາກະໃນຊື່ນີ້ເຮົາ ໄດ້ຢູ່ດອກເນາະ ໄດ້ຢູ່. ໂອ້ຍ ໄດ້ຫຼັງໄດ້ນີ້ພີ່ນ້ອງ ເນາະ. ເອົາ ສະບາຍດີອີກຮອບໜຶ່ງ ເດີເນາະ. ເອົາ ພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງອີກຮອບໜຶ່ງເນາະ. ເປັນຈັ່ງໃດເຮົາບາດນີ້ ກໍເຫັນນຳກັນແຫຼະ ໄດ້ໄປເບິ່ງແລ້ວເມື່ອກີ້ນີ້ເນາະ. ໂດຍ ພາກັນຍ່າງເບິ່ງ ສຳຫຼວດເບິ່ງທີ່ທາງ ທີ່ຈະທຳການຊື້ຂາຍໃຫ້ນ້ອງເພິ່ນແຫຼະ. ອັນນີ້ເອົາຄວາມຄິດຂອງບ່າວຈັນກ່ອນເນາະ. ໂດຍ ໂດຍ ມັນອັນນັ້ນພີ່ນ້ອງເອີຍ ຢາກບອກຕົງໆເລີຍຊະເນາະ ແບບວ່າມັນກະອັດຕະຄັດໂພດເນາະ ມັນສະລັອກແຊກແລກ ແລ້ວກະແບບວ່າມັນ ຢ້ານມັນມີບັນຫາໃນພາຍພາກໜ້ານະ. ເພາະວ່າໜຶ່ງມາກະຄືເຫັນນີ້ແຫຼະເນາະ ຂຶ້ນມາດີໆແລ້ວບັດມີຫ້ອງນ້ຳ ແມ່ນ ເຈົ້າຂອງຜູ້ໜຶ່ງມາຢູ່ນຳອີກຫັ້ນນະ. ມັນເປັນທາງຜ່ານທ່ຽວນີ້ອີກ ແລ້ວກໍເຫັນທາງຕັດຜ່ານອີກ. ຄຳວ່າຊິເຮັດຮົ້ວເຮັດແຄຕັນເພິ່ນເບິດ ຢ້ານເພິ່ນຜິດເພິ່ນວ່າກັນອີກເນາະ. ອັນນີ້ນະ ທາງນ້ອງວ່ານີ້ໄດ້ຊັ້ນເນາະ. ພີ່ນ້ອງເອີຍ ທາງສາວປະຈັນເບິ່ງນີ້ ມັນກະຢາກນັ້ນຢູ່ ຢ້ານເປັນຫ່ວງຄວາມປອດໄພຂອງນ້ອງເພິ່ນເນາະ. ໃນ ມັນບໍ່ແມ່ນຊິຢູ່ມື້ສອງມື້ເດ້ເນາະ. ເວົ້າເຖິງອະນາຄົດລູກເຕົ້າ ລະມື້ຊິຂະຫຍາຍພັນອອກໄປຫຼາຍ ບັດມີອີ່ຫຍັງຊັບຊ້ອນເຂົ້າມາໃກ້ຄຽງໄປຊີ້ ມັນໂດດ ໂອ້ ແມ່ນ ຢ້ານວ່າມັນບໍ່ຄ່ອຍເໝາະ ຢ່າງຕາມປະຈັນເບິ່ງນະ ເນາະ. ແມ່ນຢູ່ວ່າທີ່ນີ້ມັນຕິດທາງໃຫຍ່ເນາະ ງາມ ແຕ່ວ່າຢ້ານຊຸມເຈົ້າຫັ້ນແຫຼະ ຢ້ານອະນາຄົດໄປແລ້ວ ອະນາຄົດຢ້ານລູກເຕົ້າ ແມ່ນຢູ່ ຕອນນີ້ມັນໂອເຄ ລູກເຕົ້າ ລູກເມຍຫັ້ນແຫຼະ. ໂດຍ ມັນຢາກ ຫຍັງເພິ່ນເອີ້ນວ່າຫຍັງເກາະ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກເນາະ. ແຕ່ມື້ໜ້າມື້ນັ້ນມັນຄັບໃຈເດ້ ຊາວເບິ່ງໆຫັ້ນນະ. ກະເຮົາໄດ້ມາເຫັນຕົວຈິງນຳກັນ ທາງທີມງານນະ ເບິ່ງກະ ແລ້ວກະຕາມທີ່ເຫັນກະຊິນ້ຳສຽງດຽວກັນກັບບໍ່ຈັນນັ້ນແຫຼະ ທາງບໍ່ເຊງກັບພີ່ນ້ອງເນາະ. ເພາະວ່າອັນຄົນໃກ້ເຮືອນຄຽງເນາະ ບາງເທື່ອນີ້ເພິ່ນອາດຈະບໍ່ພໍໃຈນີ້ນະ ເພາະວ່າທາງອາຈຽງນີ້ອາດຈະຮູ້ເນາະ. ໂດຍ ນີ້ກະ ເພາະວ່າເຫັນເພິ່ນປາກົດແລ້ວກີ້ນີ້ພີ່ນ້ອງເອີຍ ປາກົດການໜຶ່ງມາບັດຢ້ານເມຍລູກ ເທື່ອອະນາຄົດນີ້ລາວບໍ່ຢູ່ ຊິລູກເມຍຢູ່ຊີ້ເນາະ ມັນອັນຕະລາຍ. ທີ່ນີ້ຍອມຮັບວ່າງາມທີ່ນີ້ ຂ້ອຍໄປຢືນເບິ່ງກໍສຳຜັດໄດ້ເລີຍ ສຽວສັນຫຼັງຊ້ຳ. ແມ່ນບໍ່ນ້ອງຈຽງ? ແມ່ນ. ໝູ່ເຈົ້າຊິສັກຂົ້ວສັກແຄ່ ເຮັດນັ້ນເຮັດນີ້ກໍຊິບໍ່ໄດ້ອີກເນາະ. ແມ່ນ ໂດຍ ເພິ່ນກໍຊິເວົ້າຊິ ທາງນັ້ນກໍຊິເວົ້າຊິວ່າເຈົ້າອີກນະ. ຢູ່ນີ້ມາເທົ່າໃດປີແລ້ວ ບໍ່ມີໃຜກັ້ນຮົ້ວກັ້ນແຄ ເຈົ້າມານຳຫຼັງໝູ່ ເພາະວ່າມາ ຄຸມເລີຍ ມາຂີດເສັ້ນຂີດແດນ ເອົາອີກແລ້ວພີ່ນ້ອງເອີຍເນາະ. ຊາວອາຈານສຳຜັດນີ້ວ່າ ໂອ້ ບໍ່ຄ່ອຍເໝາະປານໃດ ສຳລັບອັນຄອບຄົວສ້າງໃໝ່ຄືຊຸມເຈົ້າເນາະ. ເຈົ້າຊິໄປເວົ້າເພິ່ນກໍບໍ່ໄດ້ອີກ ບໍ່ໄດ້ເດ້ ເຈົ້າໄປຢູ່ໃໝ່ເດ້. ແລະ ພໍມີອີກບໍ່ລະ ອັນທາງອື່ນທາງໃດ ແບບວ່າຍາດຕິພີ່ນ້ອງເຈົ້າ ແບບທີ່ທາງທີ່ແບບວ່າມັນບໍ່ໄດ້ຢູ່ແບບຊອກຫຼີກແບບນີ້ຫັ້ນນະເນາະ. ແມ່ນ ອັນນີ້ແບບວ່າ ຢ້ານມັນຫຼາຍເຈົ້າ ອັນນີ້ອະນາຄົດເດ້ນີ້ ທີ່ເຮົາເບິ່ງກີ້ນີ້ ຢ້ານອະນາຄົດພາຍພາກໜ້າ ເພິ່ນອາດຈະບໍ່ຮອດພາກໜ້າຊ້ຳ ອາດຈະການສ້າງເພິ່ນອາດຈະປັກເລີຍກໍເປັນໄປໄດ້. ຕອນທີແລກກໍວ່າດີໃຈຢູ່ພີ່ນ້ອງ ຖ້າໄດ້ພື້ນດິນພື້ນນີ້ໃຫ້ທາງນ້ອງເພິ່ນ ແຕ່ວ່າເຮົາໄປສຳຜັດເຫັນຕົວຈິງທີ່ນີ້ໂດດ ມັນຮູ້ສຶກໄດ້ບອກວ່າມີສັນຊາດຍານບອກວ່າ ໂອ້ຍ ບໍ່ໂອເຄແລ້ວນະພີ່ນ້ອງເອີຍ. ເປັນຈັ່ງໃດວ່າບໍ່ໂອເຄ ຢ້ານເພື່ອຄວາມປອດໄພ ເອົາເພື່ອຄວາມປອດໄພເດີ ຕົວນີ້ນີ້ ທີ່ນີ້ກໍຍັງຮ້ອງໃສ່ຢູ່ ທີ່ນີ້ກໍໂວບໆໃສ່ລົດ ມັນບໍ່ແມ່ນເດ້ນີ້ເນາະລະ. ໂດຍ ຕິດກັນ ພັງແດນໃສ່ກັນໄດ້ຈັ່ງໃດ? ເອົ້າເນາະ ລາວຍັງເວົ້າໃສ່ຢູ່ ທີ່ນີ້ກໍ ຄືຊິວ່າຈັ່ງໃດພີ່ນ້ອງເນາະ ມັນຄົນມັນບໍ່ 100 ເປີເຊັນລະນະ. ມີແຕ່ທາງເຈົ້າຫັ້ນແຫຼະເນາະ ໂດຍ ໄປໂອ້ລົມກັບຕູ້ພໍ່ຕູ້ແມ່ເຈົ້າໃໝ່ ແລ້ວກໍບອກທາງພໍ່ຕູ້ເພິ່ນເນາະ ວ່າທາງພວກເຮົານີ້ຫາເບິ່ງໝ່ອງອື່ນສາກ່ອນເນາະ. ໂດຍ ຫາເບິ່ງໝ່ອງທີ່ວ່າເໝາະກວ່ານີ້ກ່ອນ. ໂດຍ ຢ້ານວ່າຊິຕົກຊິລົງ ເພິ່ນວ່າຊິຊື້ຊິຫຍັງໃຫ້ ຢ້ານວ່າເພິ່ນ ແມ່ນ ເສຍໃຈເນາະ. ໂດຍ ມີແຕ່ວ່າມັນງາມຢູ່ດິນນະເນາະ ຄັກຢູ່ ແຕ່ວ່າມັນຢ້ານມັນມີບັນຫາແຫຼະ. ແຕ່ວ່າຢາກໃຫ້ນ້ອງໂອ້ລົມນຳເພິ່ນຕື່ມເດີ. ໂດຍ ຊານ້ອງຄິດວ່າຈັ່ງໃດຊະ ຈາກໃຈນ້ອງຄິດເບິ່ງ ນ້ອງ ທີ່ບ່ອນນີ້ນະ ຈັກແຫຼະ ຖ້າວ່າໄດ້ນ້ອງສາມາດຢູ່ໄດ້ບໍ່? ກະວ່າຕົວເອງຊິຢູ່ໄດ້ຢູ່ບໍ່? ຄັນວ່າຢູ່ໝ່ອງນີ້ນະ. ແມ່ນ ກະວ່າຊົງຊິບໍ່ມີບັນຫາບໍ່? ຈັກແຫຼະດຽວນີ້ ດຽວນີ້ຮູ້ຢູ່ ເທື່ອໜ້າບໍ່ຮູ້ ເນາະ. ລາວເປັນຄົນແບບຈັກແມ່ນຫຍັງ ເອົາງ່າຍໆຊະ ອັນຕະລາຍຫັ້ນແຫຼະເນາະ. ອັນຕະລາຍ ໂດຍ ບຸກຄົນອັນຕະລາຍເນາະ. ບຸກຄົນອັນຕະລາຍຊະ. ຕອນທີແລກກໍວ່າໂອເຄຢູ່ໄດ໋ ພໍມາເຫັນຕົວຈິງມື້ນີ້ລະຂົນລຸກເລີຍກີ້ນີ້ ພີ່ນ້ອງ ບອກວ່າສັນຍານີ້ວ່າບໍ່ໂອເຄແລ້ວ ກໍເລີຍວ່າພາກັນເລືອກຊ້າຍເລືອກຂວາກັບທີມງານ ກໍ ໂອ້ ເອົາເພື່ອຄວາມປອດໄພກ່ອນໄດ໋. ຄືເຮົາກໍຊິໄປເຮັດວຽກຢ່າງຍາກອີກ. ແມ່ນ ຖ້າເຮົາຍ່າງອອກຍ່າງເຂົ້ານີ້ ມື້ຕໍ່ມື້ນີ້ ເຮົາກໍຮູ້ຢູ່ແລ້ວ ທີມງານເຮົາມັນຫຼາຍຄົນ ມື້ໃດຜູ້ໜຶ່ງນີ້ເພິ່ນອັນນັ້ນມານີ້ ເຂົ້າມາຕິ ບໍ່ແມ່ນຫຍັງແນ່ນອນເດ້ເນາະລະ. ໂດຍ. ກະອັນນີ້ກະມັນໜຶ່ງມາກະພວກເຮົາແບບບໍ່ຢາກເຮັດງານແບບລວກໆເນາະ. ແມ່ນ. ສົມມຸດວ່າເຮົາຊື້ໃຫ້ນ້ອງເພິ່ນກະໄດ້ເນາະ ຊື້ແລ້ວມອບໃຫ້ນ້ອງເພິ່ນ ສ່ວນອະນາຄົດນ້ອງເພິ່ນຊິເປັນຈັ່ງໃດກະຢ່ານະ. ແຕ່ວ່ານີ້ເຮົາບັດມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ໃຈດີເພິ່ນເນາະ ເພິ່ນມອບໝາຍໃຫ້ເຮົາມາເຮັດຫັ້ນນະພີ່ນ້ອງ. ແມ່ນ. ເຮົາກະຢາກໄດ້ທີ່ທີ່ວ່າມັນໂອເຄເນາະ ແລ້ວກະມັນປອດໄພ ມັນງົດມັນງາມສຳລັບຄອບຄົວເຈົ້າຫັ້ນແຫຼະ. ໂດຍ. ເນາະ ກະຄຳນຶງເຖິງອະນາຄົດຫັ້ນແຫຼະ ວ່າຊັ້ນຊະ ອະນາ ຄົດລູກເຕົ້າເນາະ ລູກເມຍຫຍັງແຫຼະ ເພື່ອຄວາມປອດໄພ. ແຕ່ນີ້ເຮົາບໍ່ຢາກປານໃດພີ່ນ້ອງ. ໂອ້ ເອົາຕາມຕົງເລີຍແຫຼະເນາະ. ແມ່ນ. ຫາໝ່ອງໃໝ່ເດີຫຳເດີ. ໂດຍ. ເນາະ ບໍ່ວ່າຊັ້ນວ່າຊີ້ໄດ໋ ຫາໝ່ອງອື່ນອີກ ຫາເບິ່ງໝ່ອງຫຼາຍບ່ອນ ມັນມີຢູ່ດອກເນາະ. ນີ້ໝ່ອງຂ້າງໂຮງຮຽນ ໄປເບິ່ງ ໄປເບິ່ງນຳກັນອີກເທື່ອໜຶ່ງ. ຍັງມີຢູ່ອີກບໍ່? ໂອ້ ເອົາຊະ ດຽວ ໄປເບິ່ງນຳກັນ ມັນກະ ຢູ່ມຸມເທິງພຸ້ນກະຄັກຢູ່ເດ້ເນາະ ມັນເຢັນ ແລ້ວກະມັນບໍ່ມີໃຜ. ໃກ້ເຮືອນນ້ອງຫຍັງກໍ ນ້ອງຫຍັງ ນ້ອງ ຕິດໂຮງຮຽນຫັ້ນບໍ່? ໂຮງຮຽນຫັ້ນເນາະ. ໂອ້ ຄັກໄດ໋ຊະ. ນ້ອງທີ່ພວກເຮົາຊື້ອັນລົດຖີບໃຫ້ນະ. ໂອ້ ເອົາ ນັ້ນກໍຈັ່ງວ່າກັນຊະເນາະ. ໂດຍ. ພໍ່ຂອງບ່າວນ້ອຍເພິ່ນເດ້. ນ້ອງ ທີ່ລາວເປັນລົດສັກຫຍັງນະ ເພາະວ່າລາວຊິຂາຍເນາະ ບໍ່ຮູ້ຂາຍເທົ່າໃດ ເຂົາໄປຖາມລາວເວັນນະ. ໂອ້ ເອົາຊະ ເອົາ ມີແຕ່ວ່າເຮົາຂໍເວົ້າຕົງໆເລີຍພີ່ນ້ອງ ຕອນແລກໆວ່າກຳລັງດີໃຈວ່າຊິໃຫ້ນ້ອງເພິ່ນໄດ້ທີ່ພື້ນນີ້ແຫຼະ ມັນຕິດທາງ ແຕ່ວ່າພໍມາສຳຜັດມື້ນີ້ ໂດຍ. ຂົນລຸກເລີຍພີ່ນ້ອງເອີຍ ແລ້ວກໍຢ້ານເພື່ອອະນາຄົດມັນບໍ່ດີຕໍ່ທາງນ້ອງໆເພິ່ນ. ຍິ່ງກວ່າຜີ. ກໍເລີຍປຶກສາກັນ ກໍເລີຍວ່າຢາກຫາທີ່ທາງໃຫ້ມັນໃໝ່ກ່ອນ ບັດນີ້ເພື່ອຄວາມປອດໄພ ເພາະວ່າມັນຄົນໃກ້ເຮືອນຄຽງຫັ້ນແຫຼະ ກີ້ນີ້ກະຍັງບໍ່ທັນໄດ້ເລີ່ມຊ້ຳ ກໍປັກມາເລີຍນະພີ່ນ້ອງເອີຍ. ເອົາ ຈັ່ງໃດກະນີ້ແຫຼະ ປະມານສ່ຳນີ້ແຫຼະເຮົາເນາະ. ກະແຈ້ງນ້ອງເພິ່ນສ່ຳນີ້. ມີແຕ່ວ່າເຈົ້າບອກເພີ່ມເຕີມທາງພໍ່ຕູ້ເດີ ວ່າຊຸມທີມງານອ້າຍນີ້ຊິຫາເບິ່ງທີ່ໃໝ່ອີກທີໜຶ່ງ. ໂດຍ. ຢ້ານວ່າລາວຄອງຖ້າຫຍັງຫັ້ນນະ. ໂດຍ. ບອກວ່າ ມັນຄັບແຄບຫັ້ນແຫຼະ ມັນຄັບແຄບໄປຫັ້ນແຫຼະ ຄືເວົ້າຫັ້ນແຫຼະພີ່ນ້ອງ. ບໍ່ ຖ້າເບິ່ງນີ້ ຄອບຄົວເພິ່ນນີ້ເຂົ້າໃຈຢູ່ ເນາະ ສາເຫດຫຍັງທີ່ວ່າເຮົາອັນນີ້ນະ ເພາະວ່າຄົນບ້ານໆນີ້ເຂົາເຂົ້າໃຈເບິດ. ໂອ້ ຈະລົມຕົງໆຫັ້ນແຫຼະ ເນາະ ເນາະ ອະທິບາຍແບບວ່າສາເຫດທີ່ພວກອ້າຍຊື້ໃຫ້ບ່ອນນີ້ບໍ່ໄດ້ນະ ໃຫ້ພໍ່ຕູ້ເພິ່ນຟັງ ສາເຫດເພາະຫຍັງເນາະ. ສາເຫດເພາະຫຍັງເພິ່ນເຫັນຈັ່ງຊັ້ນຈັ່ງຊີ້ແຫຼະ ກໍບອກເພິ່ນບອກລາວແຫຼະ ເດີນ້ອງເດີ. ໄປຊະເຮົາ ດຽວມີແຕ່ວ່າບຸກເບິ່ງທີ່ ທາງບໍ່ບຸນຖາມມາກ່ອນໜ້າເນາະ. ດຽວໄປຕິດຕາມເບິ່ງທີ່ພື້ນນັ້ນອີກເທື່ອໜຶ່ງ ໃຫ້ທາງນ້ອງໆເພິ່ນ ບັດນີ້ພີ່ນ້ອງ ທີ່ໂຕນີ້ເຮົາຂໍແຄນເຊິນລໍໄວ້ກ່ອນ ເພາະວ່າເພື່ອຄວາມປອດໄພເນາະ. ຂົນລຸກຢູ່ດອກໄດ໋ກີ້ນີ້ພີ່ນ້ອງ. ສຽວສັນຫຼັງ ສຽວສັນຫຼັງເລີຍ ແບບ ໂອ້ ອີຫຍັງຄືມາເປັນແນວນີ້ນະ. ມັນແຕກຕ່າງກັນ ມື້ເຊົ້ານີ້ດີໃຈ ມາຕົກລາວແລງມານີ້ຂົນລຸກ. ຂໍຖອຍກ່ອນພີ່ນ້ອງເນາະ. ໂດຍ. ຂໍຖອຍໂຕນີ້ແຫຼະ ແຕ່ວ່າທາງຄອບຄົວ ທາງຊຸມເຈົ້ານະ ທາງທີມງານອ້າຍກໍຊິເຕັມທີ່ຄືເກົ່າ. ຫາໝ່ອງໃໝ່ເນາະ. ຫາໝ່ອງໃໝ່ ເພື່ອຄວາມປອດໄພ ເພາະວ່າຢູ່ນີ້ບໍ່ແມ່ນມື້ສອງມື້ ເຮົາຢູ່ໄປຈົນ ໂອ້ຍ ລູກລຸ້ນເຕົ້າພຸ້ນແຫຼະເນາະ ສ້າງຄອບສ້າງຄົວ. ໂດຍ. ບໍ່ຢາກໃຫ້ມັນມີບັນຫາເນາະ ຄັນຊິເວົ້າກັນ ໄປຊະເນາະ. ໂດຍ. ຕາມນັ້ນເລີຍ ຄຸຍກັບທາງພໍ່ຕູ້ ບອກເພິ່ນອີກເທື່ອໜຶ່ງເດີ. ໂດຍ. ວ່າ ໄປຊັ້ນເນາະ ປະມານເກັບເງິນເກັບຄຳໄວ້ນີ້ກ່ອນເນາະ. ເກັບເງິນເປັນຫຍັງໄວ້ກ່ອນ ຊ່ອຍເຈົ້າຄືເກົ່າຫັ້ນແຫຼະເນາະ. ເງິນສ່ວນນີ້ເພິ່ນມອບໝາຍມາໃຫ້ແລ້ວ ແຕ່ວ່າຢາກໃຫ້ໄດ້ທີ່ໄດ້ທາງທີ່ມັນດີໆ ມັນປອດໄພແຫຼະພີ່ນ້ອງເອີຍ. ໂດຍ. ເອົາ ສະບາຍດີເດີພີ່ນ້ອງເດີ. ເອົາບຸນເພິ່ນຊັ້ນນະເນາະ. ມັນຍັງມີຜີອັນນີ້ໃຊ່ນະ. ສະບາຍດີເດີພີ່ນ້ອງເດີ. ອໍ ຫາໝ່ອງໃໝ່ກ່ອນ ມັນ ຫາໝ່ອງໃໝ່ ມັນຄັບມັນແຄບຫັ້ນແຫຼະ ມັນຢ້ານມັນຜິດ ມັນຫຍັງກັນ ມັນ ເພາະວ່າ ມັນເປັນທາງຜ່ານທ່ຽວ ດິນຫຼາຍຄົນລວມກັນ ດິນລວມກັນ. ເພາະວ່າເຮົາຊິໄປເຮັດຮົ້ວເຮັດແຄກໍຢ້ານວ່າມັນບໍ່ຖືກບໍ່ຕ້ອງກັນໃນພາຍພາກໜ້ານະ. ໂດຍ. ແຕ່ເຮົາເອີ່ຍແປັບດຽວກີ້ນີ້ກໍຍັງຂຶ້ນສຽງໄດ້ຫັ້ນນະ ກໍເລີຍບໍ່ເບິ່ງຄວາມປອດໄພ ກໍຍັງຊິເປັນໄດ້ໜ້ອຍ ມັນ ໂອ້ ຮ້ານໃດນະ ອັນແມ່ນ ອັນເຮືອນຫຼັງໃດ? ນັ້ນແຫຼະ ເຮືອນໝ່ອງອັນຊິໄປຊື້ຫັ້ນແຫຼະ. ຕົງຂ້າມເລີຍ ຕົງຂ້າມ ຕົງກັບທ່ານຫໍ ທ່ານເຈົ້ານີ້. ຜີບໍ່? ຄົນນີ້ແລ້ວ. ຄົນເນາະ ຄົນໃຄຢູ່ ຊິຈັບຜ້າໃສ່ກັນເນາະ. ຜີເຫັນໂຕເນາະ. ບໍ່ໄດ້ເດ້ ບໍ່ ໄດ້ບໍ່? ແລ້ວກໍ ຈັບນຳເດີຂ້ອຍເດີ. ເຮົາເວົ້າເພື່ອຄວາມປອດໄພເນາະ ພີ່ນ້ອງເອີຍເນາະ ໃຫ້ແຈ້ງພີ່ແຈ້ງນ້ອງ ແຈ້ງ FC ເຮົາເພື່ອຄວາມປອດໄພ ອະນາຄົດຂ້າງໜ້າ ແລ້ວກໍ ຢ້ານວ່າມັນມີບັນຫາມາ ດຽວຊິວ່າເປັນ ຄືແບບວ່າເຮົາອີກເນາະ. ເພິ່ນຈະຂາຍຢູ່ບໍ່ ຫຼືວ່າແນວໃດ ບ່າວຊຽງ ແບບວ່າຕົກລົງແລ້ວນະ ແບບວ່າ ດຽວຂ້ອຍຊິອະທິບາຍເດີ ອະທິບາຍຂ້ອຍຟັງແດ່ ຂ້ອຍຍັງທັນໄດ້ຮູ້ ຄືດິນນະເພິ່ນຢາກຂາຍຢູ່ເນາະ ແຕ່ວ່າພໍເຮົາຍ່າງເບິ່ງ ສຳຫຼວດເບິ່ງຕົວຈິງແລ້ວ ມັນເປັນດິນແບບຊິກແຊັກ. ອໍ ແບບວ່າເຮົາຊິຝັງຮົ້ວຝັງແຄກໍບໍ່ໄດ້ ມັນແບບວ່າເວົ້າງ່າຍໆ ແບບສ່ວນໜຶ່ງຂອງເດີ່ນເພິ່ນຢາກແບ່ງໃຫ້ຊື່ໆນະ. ອໍ ແລ້ວກໍມັນເປັນທາງຜ່ານ ໝູ່ບ້ານ ເວົ້າງ່າຍທາງເທິງພຸ້ນ ມັນເປັນທາງທ່ຽວເດ້. ແມ່ນ ເພິ່ນຊິທ່ຽວໃສ ເພິ່ນກໍຊິວ່າຊີ້ແຫຼະເນາະ. ແມ່ນນະ. ແລ້ວກໍມັນຄືເວົ້າແຫຼະ ຄືນັ້ນແຫຼະ ພີ່ນ້ອງເຫັນກັນນັ້ນແຫຼະ ເມື່ອກີ້ນີ້. ເຫັນແລ້ວບໍ່? ເຫັນແລ້ວ ເນາະ ຫຼາຍແລ້ວກີ້ນີ້ນະ. ຍັງບໍ່ມາ ບໍ່ທັນ ບໍ່ຖ້າກັນຈັກດີ້ເນາະ ເວົ້າວ່າຊິຖ້າກັນ. ເຮົາກໍນັດ 4 ໂມງເນາະ. ດີແລ້ວເຈົ້າບໍ່ໄປນະ. ໂອ້ ຂ້ອຍໄປຂ້ອຍບໍ່ຖ້າບໍ່? ຄັນເຈົ້າໄປນະ ຂ້ອຍວ່າຢ້ານເນາະ. ບໍ່ ຂ້ອຍບໍ່ປານໃດດອກ ມືງືມເນາະ. ໂອ້ ບໍ່ ດີແລ້ວ ດີແລ້ວ ດີ ດີແລ້ວເນາະ. ຂ້ອຍກໍບໍ່ປານໃດແລ້ວ ຊຸມື້ນີ້ອາຍຸເລີ່ມຫຼາຍຂຶ້ນແລ້ວ. ແມ່ນບໍ່? ເລີ່ມຫຼາຍແລ້ວ. ບໍ່ ປະທະກັບ ຄືກັນ ປະທະກັບຍາຍເພັນເດ້. ແຕ່ຍ່າງໜ້ອຍດຽວໜຶ່ງກີ້ກໍໄປແລ້ວກໍມັນສຳຜັດໄດ້ແລ້ວກໍແບບວ່າ ໂອ້ ວ່າກັບພໍ່ຕູ້ເພິ່ນ ປະກອບກັບພໍ່ຕູ້ເພິ່ນກໍລືມເມົາແດ່ ບໍ່ແມ່ນລາວ ລູກລາວ. ບໍ່ ຄັນເຖິງລາວຊິເມົາບໍ່ເມົາກໍ ແຕ່ວ່າເຮົາເຂົ້າໄປກີ້ນີ້ ເຮົາສຳຜັດນຳກັນສາມຄົນ ແລ້ວຮູ້ສຶກວ່າເປັນແບບດຽວກັນເບິດເລີຍຫັ້ນນະ. ຮູ້ສຶກໄດ້ວ່າ ຕ້ອງຂໍແຄນເຊິນ ແລ້ວກໍຕ້ອງຄິດເບິ່ງເງິນນະ ຕ້ອງຫາທີ່ໃໝ່ລະ ເພາະວ່າ ພາກັນປົບອອກມາເກືອບບໍ່ທັນກີ້ນີ້. ຄັນວ່າເວົ້າເຖິງວ່າຄັນມັນເລີ່ມແລກ ຂ້ອຍເຫັນອັນວ່າມື້ເຊົ້ານີ້ພັນເຮັດປືນກ່ອນ ຍິງລູກດຽວຕາຍໂລດລະວ່າມື້ເຊົ້ານີ້. ນັ້ນແຫຼະ ຍັງວ່ານະ ເພື່ອຄວາມປອດໄພ. ແມ່ນແລ້ວ ຜູ້ນັ້ນບໍ່? ນັ້ນແຫຼະ ທາງອາຈຽງອາດຈະຮູ້ດີເນາະ. ໂອເຄ ກໍມີແຕ່ຫາໝ່ອງໃໝ່. ຕາມນັ້ນແຫຼະເນາະ. ພຸ້ນເດ້ ກໍທາງຫຼັງ ໜ້າໂຮງຮຽນຫັ້ນເດ້ ໃກ້ເຮືອນນ້ອງແຊນ້ອງຫຍັງຫັ້ນເດ້. ພຸ້ນແຫຼະ ຢູ່ພຸ້ນກໍຢູ່ບ້ານດຽວກັນຢູ່ ມັນກໍຊິເປັນຫຍັງ ຢູ່ໄດ້ຢູ່ດອກ. ເຮັດນີ້ຈະເຫັນບໍ່? ໄປເບິ່ງບ່ອນໃໝ່. ໄປເລີຍບໍ່? ໃໝ່ເນາະ. ໄປເບິ່ງບ່ອນໃໝ່ອີກເນາະ. ວ່າກັນ ມື້ໜ້າມື້ໃນພຸ້ນແຫຼະ ຈັ່ງວ່າກັນ. ເນາະ ໝູ່ໄດ້ແລ້ວເນາະ. ມື້ໜ້າມື້ໃນ ມື້ໜ້າມື້ໃນບໍ່ໄດ້ ມັນກໍຄ່ຳມືດແລ້ວ ມັນ ເຂົາເຈົ້າເພິ່ນກໍໄປໄຮ່ໄປນາໄປສວນ ເຮັດແນວຢູ່ແນວກິນແລ້ວເນາະ. ໄປຊະເນາະ ມີແຕ່ວ່າຢາກໃຫ້ທາງພີ່ນ້ອງ FC ເຮົາເຂົ້າມົກເຂົ້າໃຈນຳກັນພີ່ນ້ອງເນາະ. ເຂດນີ້ນີ້ເຮົາສາມຄົນໄປ ແລ້ວກໍສີ່ຄົນຫ້າຄົນນີ້ ຄວາມຮູ້ສຶກນີ້ແບບດຽວກັນເລີຍ. ເລີຍວ່າຂໍແຄນເຊິນກ່ອນ ແລ້ວກໍຈະເບິ່ງທີ່ໃຫ້ທາງນ້ອງເພິ່ນໃໝ່ ໝ່ອງທີ່ທາງບຸນໄປເບິ່ງກ່ອນໜ້ານີ້ເນາະ. ບໍ່ເອົາເລີຍນະ ຕັດເລີຍ. ນັ້ນແຫຼະ ບໍ່ຕ້ອງວ່າຊິມາຍ້ອນມາອີກ. ແລະມີແຕ່ບອກນ້ອງເພິ່ນແລ້ວ ບອກວ່າ ບໍ່ເອົາແລ້ວ ອັນນີ້ນະ ມີແຕ່ ຫາເບິ່ງທາງອື່ນເນາະ. ຫາຢູ່ໝ່ອງໂລ່ງໆ ແລ້ວກໍປູກຜັກປູກຫຍ້າກິນແບບໃນຄອບຄົວເຮົານີ້ ມັນສະບາຍ ແບບບໍ່ຢາກໃຫ້ມັນຢູ່ ທາງນະຕິດທາງດີຢູ່ ແຕ່ວ່າມັນບັດໄດ້ຢ່າງເສຍຢ່າງຫັ້ນນະ ເຮົາບໍ່ຢາກໃຫ້ມັນໄດ້ດີເບິດຊະພີ່ນ້ອງ ເມື່ອອະນາຄົດເດ້. ໂອ້ຍເນາະ ເອົາຊະເນາະ ມີແຕ່ວ່າຊິໄດ້ລ່ຳລາກ່ອນເດ້ຊະພີ່ນ້ອງ ເອົາສ່ຳນີ້ກ່ອນ ມີຫຍັງເພີ່ມເຕີມຈະມາແຈ້ງພີ່ແຈ້ງນ້ອງນຳກັນອີກເນາະ ສຳລັບເຄສຂອງທາງອາຈຽງ. ຕອນນີ້ຍອດນຳບໍ່ຊຽງນີ້ມີຢູ່ ອາເຈືອງ ອາເຈືອງ ຫັນເວົ້າມາໄດ້ກະດຽວ ແຕ່ວ່າຖາມຫາເນາະ ບໍ່ມີໃຜຮູ້ຈັກ ຖາມຫາ ບໍ່ ບໍ່ ຮູ້ຍັງ ບໍ່ແມ່ນ ໃຈເຢັນໆ ບໍ່ ມີເລື່ອງແລ້ວ ຢ່າຟ້າວ ເຂົາຍອມຜິດກໍໄດ້ຊິ ເອົາ ພໍດີໄດ້ຂໍ້ມູນມາເພີ່ມເຕີມອີກໜ້ອຍໜຶ່ງ. ເອີ້ນຊື່ທາງນ້ອງເພິ່ນນີ້ກໍຜິດ ພີ່ນ້ອງກໍແມ່ນ ທາງເມຍນີ້ກໍຜິດກໍແມ່ນ ເອົາໄປມາຊື່ທັງຜົວທັງເມຍນີ້ຜິດເບິດເລີຍ. ສະຫຼຸບວ່າ ສະຫຼຸບນີ້ຄືທາງເມຍນີ້ຊື່ນ້ອງຮັງ ຮັງ ຮັງໄກ່ ຮັງຫຍັງ ຮັງໄກ່ ຮັງຕົ້ນຮັງນີ້ລະ. ບໍ່ແມ່ນຫ້າງເນາະ ບໍ່ແມ່ນຫ້າງ ນ້ອງຮັງ ນ້ອງຮັງ. ໂດຍ ສະອັງ ຮໍຮັງ ເພາະວ່າຄຳວ່າຫ້າງນີ້ ນ້ອງເພິ່ນເວົ້າອອກພາສານີ້ ລາວບອກວ່າຫ້າງ ເຮົາກໍເລີຍເຂົ້າໃຈວ່ານ້ອງລາວຊື່ຫ້າງ ລາວເວົ້າພາສາລາວບໍ່ຊັດເດ້. ເຮົາຟັງວ່າຫົວ ເນາະ. ສະຫຼຸບແລ້ວກໍທາງຜູ້ເປັນເມຍນັ້ນຊື່ຮັງ ທາງນີ້ກໍຊື່ອາເຈືອງ ພີ່ນ້ອງເອີຍ. ໂອ້ຍ ຮັງເຈືອງ ຮັງເຈືອງຮັງ ເນາະ ກໍເຂົ້າກັນຢູ່ບັດນີ້ເນາະ. ເຈືອງຮັງ ຜັກໄຂ່ເນາະ. ເອົາ ສົມມຸດວ່າຄັນເພິ່ນຢາກຂາຍຢູ່ທາງໂຮງຮຽນພຸ້ນນະ ເຈົ້າຊິໄປຢູ່ຢູ່ບໍ່ນ້ອງ? ໄປຢູ່ບໍ່? ຢູ່ເນາະ. ໂດຍ ເພາະວ່າຈັ່ງໃດມັນເປັນບ້ານເຈົ້າຢູ່ແລ້ວຫັ້ນນະ. ມັນຕ່າງຄົນ ຊຸມື້ນີ້ກໍຕ້ອງແຍກຍ້າຍສ້າງພື້ນຖານໃຜມັນຢູ່ແລ້ວເນາະ. ເຮົາຊິມາຕິດຍຶດໝັ້ນ ນ້ອງມານ້ອງທາຍລາວຢູ່ພຸ້ນ ລາວກໍຍັງຍ້າຍມາຢູ່ພີ້. ມັນຂໍໄດ້ວ່າມັນຢູ່ແລ້ວມັນເປັນເຮືອນເປັນຊານ ຮັກແພງແບ່ງປັນກັນ ກໍຖືວ່າໂອເຄໄດ້ນະພີ່ນ້ອງເອີຍ. ມັນກໍເລືອກສະຖານທີ່ ຢູ່ໃສກໍໄດ້ ຄືບໍ່ຊຽງນີ້ຄືກັນໄດ໋ ຢາກໄປຢູ່ຕ່າງປະເທດພຸ້ນດຽວນີ້ ແຕ່ວ່າຢ້ານໄປບໍ່ໄດ້. ຢູ່ຂະເໝນບໍ່? ຢູ່ ເອົ້າ ຂະເໝນເຈົ້າວ່າໄປຕ່າງປະເທດ ກໍແມ່ນຢູ່ເນາະ. ໄປຂະເໝນບໍ່ນະ? ຢາກໄປຢູ່ຕ່າງປະເທດ ເພາະວ່າມັນຢູ່ໄດ້ຫັ້ນນະ ກໍເລືອກແນວດີໆ ເພື່ອເຮົາເລືອກທີ່ເຮົາໝ່ອງມັນສະດວກສະບາຍຫັ້ນແຫຼ້ວເນາະ. ແລະມີແຕ່ ຕອນນີ້ກໍມີແຕ່ບອກໃຫ້ນ້ອງເພິ່ນນັ້ນ ໄປບອກທາງພໍ່ຕູ້ເນາະ ດ້ວຍຄວາມໃຫ້ເຂົ້າອົກເຂົ້າໃຈກັນ ແມ່ນ ທັງສອງຝັ່ງສອງຝ່າຍ. ແມ່ນ ສັກໜ້ອຍຊິວ່າ ອ້າວ ໃສວ່າຊິຊື້ ແຕ່ວ່າບໍ່ຊື້ນີ້ນະ. ເພິ່ນຊິທ້າເນາະ ຄວາມນ້ອຍໃຈກັນ ມີແຕ່ໃຫ້ເຈົ້າອະທິບາຍເດີ ໂດຍ ເນາະ ບອກໃຫ້ເຫດຜົນນີ້ແຫຼະເນາະ ທີ່ວ່າເອົາໝ່ອງນີ້ບໍ່ໄດ້ ຈັ່ງຊັ້ນຈັ່ງຊີ້ ກໍບອກເພິ່ນໄປເດີ. ແມ່ນ ໂດຍ ເນາະ ໃຫ້ຖືກໃຫ້ຕ້ອງກັນ. ຫາໝ່ອງໃໝ່ໃຫ້ເຈົ້າອີກເນາະ ຢາກໃຫ້ເຈົ້າໄດ້ດີແຫຼະຫຳເອີຍ. ແມ່ນ ໂດຍ ເນາະ ຂ້ອຍມາບໍ່ທັນເຫດການຊ້ຳເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ແລ່ນລົງໄປຫາສາວມອນ ສາວມອນສອງເທື່ອບໍ່ຢູ່. ປັບຄວາມເຂົ້າໃຈນຳກັນພີ່ນ້ອງເອີຍເນາະ ທັງ FC ເຮົາໃຈເຢັນພີ່ນ້ອງເອີຍເນາະ. ໄດ້ຢູ່ດອກເນາະ ໄດ້ຢູ່ດອກ ແຕ່ວ່າມັນຊິໄດ້ໝ່ອງໃດແຄ່ນັ້ນແຫຼະພີ່ນ້ອງເອີຍ. ແມ່ນ ບໍ່ໄດ້ນີ້ກໍຢູ່ ຊື້ທີ່ດິນໃຈເຢັນດີສຸດ. ແມ່ນ ເລື່ອງຄວາມປອດໄພແຫຼະເນາະ. ເຮົາ ແຕ່ລູກລາວນະ ເວົ້າງ່າຍໆວ່າລູກລາວບໍ່ຄ່ອຍພໍໃຈປານໃດຫັ້ນແຫຼະ ກັບອີກຢ່າງມັນຜິດໝູ່ພີ່ນ້ອງເຂົາເຈົ້າຈະທາງເທິງພຸ້ນແຫຼະ ແຕ່ວ່ານະ ມັນມີໝ່ອງທາງທ່ຽວໝ່ອງລົງໝ່ອງດຽວເດ້ ໃຫ້ເຂົາເຈົ້າຂີ່ລົດອອກ ເຂົ້າອອກຢູ່ຫັ້ນນະ. ໄປຫັ້ນແຫຼະເນາະ. ໂດຍ ຈັ່ງວ່າກັນພີ່ນ້ອງເອີຍ. ໂອເຄຊະນ້ອງເນາະ ຂໍຕົວລາກ່ອນເດີມື້ນີ້ເດີ. ເອົາ ສະບາຍດີ ເນາະ ຢູ່ດີມີແຮງ. ນ້ອງເຈືອງ ເຈືອງ ເນາະ ເອົາ ເຈົ້າມາໄດ້ເຫັນ. ໂອ້ຍ ເອົາ ພີ່ນ້ອງເນາະ ກະສະຫຼຸບແລ້ວເນາະ ພີ່ນ້ອງເນາະ ພື້ນທີ່ດິນພື້ນນີ້ ທາງບໍ່ຊຽງ ແລ້ວກໍທາງທີມງານໄດ້ເບິ່ງ ໄດ້ພູດໄດ້ຄຸຍນຳກັນກີ້ນີ້ກະ ໂອ້ ພີ່ນ້ອງເນາະ ບໍ່ ອັນນີ້ເຄປານໃດ ເພາະວ່າຖ້າຊື້ໄປແລ້ວນີ້ ຢ້ານເພື່ອຄວາມປອດໄພທາງນ້ອງໆເພິ່ນ ພີ່ນ້ອງເນາະ ເພາະວ່າກີ້ນີ້ກະມີຄົນໃກ້ເຮືອນຄຽງນີ້ສະແດງວ່າປາກົດການຂຶ້ນນະ ພີ່ນ້ອງເນາະ ກໍໄດ້ວ່າຈະຂໍແຄນເຊິນກ່ອນ ເຮົາຈະໄປເບິ່ງທີ່ທາງໃຫ້ທາງນ້ອງເພິ່ນໝ່ອງໃໝ່ ໝ່ອງທີ່ທາງບ່າວບຸນສາລະວັນໄປເບິ່ງອັນມື້ເຊົ້ານີ້ແຫຼະ ພີ່ນ້ອງເອີຍເນາະ. ໄປ ເອົາລະ ພີ່ນ້ອງເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຜົນງານເບິ່ງນຳກັນອີກເດີ ພີ່ນ້ອງເດີເນາະ. ທີ່ດິນພື້ນນີ້ກໍຄືເວົ້າໄດ້ ພີ່ນ້ອງ ໄດ້ຢ່າງເສຍຢ່າງ ແຕ່ວ່າເພື່ອຄວາມປອດໄພທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ໄປເນາະ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ສະບາຍດີເດີພີ່ນ້ອງເດີເນາະ ບາຍບາຍພີ່ນ້ອງເນາະ ບາຍ.